ໃຜຈະໄປເຊື່ອ ຖ້າບໍ່ເຫັນກັບຕາ ທຸກຄົນກໍຄົງບໍ່ເຊື່ອວ່ານ້ອງອາອາຍເກັ່ງຂະໜາດໃດ, ເກັ່ງທັງຮ້ອງ, ເກັ່ງທັງລຳ, ເກັ່ງທັງຊອກຢູ່ຫາກິນ. ກາບທັກທາຍສະບາຍດີ FC ທຸກໆທ່ານເນາະ, FC ທຸກໆຄົນ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ ໃນຄລິບນີ້. ຄິດຮອດຄິດເຖິງທຸກຄົນສຸດໆ, ມື້ນີ້ຕິດພາລະກິດດ່ວນ, ຫາກະເຂົ້າບ້ານ, ຫາກະອາບນ້ຳເນາະ, ປ່ຽນຊຸດປ່ຽນເຄື່ອງ. ແທນທີ່ແລ້ວຈະຕ້ອງແລ່ນໄປກິນເຂົ້າແລງກ່ອນ, ແຕ່ວ່າເຈ ເບົາລາວຢ້ານມັນບໍ່ທັນການ, ເພາະວ່າເຫັນການເຄື່ອນໄຫວຂອງນ້ອງອາອາຍ ສົດໆ ຮ້ອນໆ ແລະ ເປັນການເຄື່ອນໄຫວທີ່ແປກຫູແປກຕາ. FC ທ່ານຜູ້ຊົມທັງຫຼາຍ ພາກັນເຫັນແລ້ວກໍພາກັນງຶດ ພາກັນງໍ້. ເດັກນ້ອຍອາຍຸສ່ຳນີ້ ເຮົາເຄີຍໄດ້ຍິນ ເຮົາເຄີຍເວົ້າວ່ານ້ອງອາອາຍເປັນຄົນຕິດດິນ, ແຕ່ເຮົາບໍ່ເຫັນວ່າຕິດຄືຈັ່ງໃດ. ມາມື້ນີ້ພວກເຮົາເຫັນອີ່ຫຼີອີ່ຫຼໍ, ນ້ອງອາອາຍເປັນຄົນຕິດຕົມ, ຕິດດິນຕິດຕົມ, ກິນກາງດິນ ຢູ່ກາງຊາຍ. ທ່ານຜູ້ຊົມ, ສົມແລ້ວທີ່ເຂົາບອກວ່າສິນລະປິນຕິດດິນ, ເຖິງວ່າຈະໂດ່ງຈະດັງສູງພຽງຟ້າ, ແຕ່ນ້ອງອາອາຍຍັງຢູ່ນຳໂຄນ, ຍັງຢູ່ນຳຕົມ, ຫາກິນຕາມບ້ານຕາມຊ່ອງ, ດັ່ງທີ່ພໍ່ໆແມ່ໆ FC ເວົ້າ ແລະ ຕັ້ງສາຍາໃຫ້. ທ່ານຜູ້ຊົມເນາະ, ຄ່ຳຄືນມື້ຄືນນີ້ບໍ່ຮູ້ວ່າທາງສຽງວິຫົກມີການໄດ້ສະແດງບໍ່ ຫຼືວ່າເປັນວັນພັກ ເປັນມື້ພັກມື້ຜ່ອນບໍ່, ນ້ອງອາອາຍຈຶ່ງໄດ້ອອກໄປຊອກຢູ່ຫາກິນຄືແນວນີ້ເນາະ ທ່ານຜູ້ຊົມເນາະ. ອັນເພິ່ນວ່າຍ່າ ຍ່ານີ້ໝາຍຄວາມວ່າຍ່າຄົນໃດ? ແມ່ນຍ່າລຳຫັ້ນບໍ່ເນາະ? ອັນຜູ້ຍ່າລຳເພິ່ນກໍ ໂອ້ຍ ຫຼາຍຟ້າຫຼາຍປີແລ້ວ ບໍ່ມີໂອກາດໄດ້ກິນແນວນີ້, ຈົນວ່ານ້ອງອາອາຍໄປຊອກມາໃຫ້ ຈຶ່ງຈະໄດ້ກິນແຫຼະມື້ນີ້ນີ້ ທ່ານຜູ້ຊົມ. ນ້ອງອາອາຍໄປຈັ່ງໃດວະຕິ? ທີ່ຈິງແລ້ວມື້ນີ້ນ້ອງອາອາຍຕັ້ງໃຈຢາກໄປຫາຂຽດ, ກ້ານຂຽດ, ຊວນຍ່າໄປກ້ານຂຽດ, ແຕ່ວ່າຍ່າກໍວ່າມັນຄືຊິບໍ່ໄດ້ດອກ, ກໍເລີຍບອກນ້ອງອາອາຍວ່າໃຫ້ຫຼານໄປເຊີເວເບິ່ງກ່ອນ, ໄປເບິ່ງທາງໄວ້ກ່ອນ ວ່າມັນເປັນຕາໄປເອົາບໍ່, ມັນເປັນຕາຈະມີຂຽດບໍ່. ແຕ່ບາດນ້ອງອາອາຍໄປແລ້ວ ດັນໄປເຈີກັບບໍ່ປາ, ມັນໜ້າຈະເປັນ ເຂົາເອີ້ນວ່າປາຄ້ອນເນາະ, ພາສາລາວ ພາສາອີສານເອີ້ນວ່າປາຄ້ອນນາ, ແຕ່ວ່າໂຕນີ້ເປັນປາລົດ ແລະກໍປາເຂັງ ຫຼືວ່າປາກ່າ ທ່ານຜູ້ຊົມເນາະ. ອູ້ ໄດ້ມີແຕ່ປາແຊບໆ ແມ່ນແຕ່ປາເຈເບົາລາວມັກທັງໝົດ ທ່ານຜູ້ຊົມເນາະ. ໄປເບິ່ງຄລິບນີ້ສາກ່ອນ, ດຽວເຮົາມາພໍ້ກັນໃນຊ່ວງຕໍ່ໄປ. ໃຫ້ພວກເຈົ້າເບິ່ງ, ທັງເບິ່ງແລ້ວກໍຍິ້ມ ແລ້ວກໍຫົວໄປນຳ, ມີຄວາມສຸກ. ເດັກນ້ອຍອາຍຸສ່ຳນີ້ຊ່າງຊອກຢູ່ຫາກິນ, ງຶດຫຼາຍ. ໄປເບິ່ງແລ້ວຈຶ່ງມາພໍ້ກັນຊ່ວງຕໍ່ໄປ. ດີຄ່ະ. ສະຫວັດດີຄ່ະ, ມື້ນີ້ອີ່ຫຼ້າກໍໄປຫາປາມາຄ່ະພີ່ນ້ອງ, ໄດ້ແຕ່ປາລົດຄ່ະ. ອັນມັນໂຜຫົວຂຶ້ນມາກໍເລີຍຈັບໄດ້ງ່າຍຄ່ະ, ປາລົດ ແລ້ວກໍປາ ປາຫຍັງເກາະ? ປາໝໍ. ບໍ່ແມ່ນ. ປາເຂັງກັບໄອ້ ປາເຂັງ ປາຄໍ. ປາຄໍມາແຕ່ໃສ? ກໍໄອ້ຊ່ອນນັ້ນແຫຼະ. ບໍ່ມີ. ທຳໄມຈະໄມ່ມີ? ນັ້ນນະ ໄອ້ຊ່ອນຕົວໜຶ່ງ. ເອົາເຫາະ? ເອີ ໃຊ່ ແລ້ວກໍປາໝໍ. ກໍປາໝໍນີ້ເຫາະ? ຈ້າ ນັ້ນແຫຼະ ປາເຂັງນັ້ນແຫຼະ ປາໝໍ. ອັນນີ້ປາເຂັງນະຄະ ແລ້ວກໍ ໂອ້ຍ ຢ້ານ. ຍົກຂຶ້ນ ຍົກຂຶ້ນ. ນີ້ຄ່ະ. ພີ່ນ້ອງເອີຍ ບໍ່ເຄີຍໄດ້ກິນປາລົດມາແຕ່ວ່າຈັກປີແລ້ວ ຈົນປານນີ້ ອີ່ຫຼ້າໃຫຍ່ມາ ອີ່ຫຼ້າລະໄປຫາປາລົດມາໃຫ້ຍ່າແດ່ ບໍ່ເຄີຍໄດ້ກິນຈັກເທື່ອ ຈະວ່າຈັກປີແລ້ວ ຈົນວ່າໄດ້ກິນຢູ່ຕັ້ງແຕ່ສະໄໝເປັນສາວພຸ້ນຈ້າ. ລ້ຽງອີ່ຫຼ້າມາ ຈັ່ງໃດຈັ່ງມາໄດ້ກິນຮອດປາລົດນີ້ ໄປຫາມາໃຫ້ຍ່າ ໄດ້ບັກຫຼາຍເດ້ຈ້າ. ມາຊວນຍ່າໄປ ຍ່າເລີຍບໍ່ໄປ ເພິ່ນຈະໄປຫາຂຽດພຸ້ນນະ. ໄປຫາຂຽດຈັ່ງໃດຈັ່ງໄດ້ປາ? ບາດນີ້ອັນໄປຫາຂຽດ ຍ່າກໍເລີຍວ່າ ອີ່ຫຼ້າໄປເບິ່ງໝ່ອງໄວ້ກ່ອນ. ຈັ່ງໃດຈະໄປຢູ່? ໄປເບິ່ງໝ່ອງໄວ້ກ່ອນ ແລ້ວບັດຈັ່ງໃດຈັ່ງໄປເຫັນປາແໝພີ່ນ້ອງ. ຍັງໄດ້ປາລົດມາໃຫ້ຍ່າແດ່ ບໍ່ໜ້ອຍເດ້ຈ້າ ທັງປາລົດ ທັງປາຄໍ ທັງປາເຂັງ. ຄົນເກັ່ງ ຊຽນຈັບປານະຄະ. ເອົາທຸກແນວ ເອົາທຸກຢ່າງ ພີ່ນ້ອງເອີຍ. ສອບແລ້ວຈັ່ງໃດຈັ່ງອອກໄປຫາປາ. ເປັນຈັ່ງໃດທຸກຄົນ ເຫັນຄລິບແລ້ວຫຼືຍັງ? ແຕ່ວ່າພວກເຮົາຍັງບໍ່ທັນເຫັນຄລິບທີ່ນ້ອງອາອາຍໄປຊອກຢູ່ຫາກິນ ຕອນທີ່ນ້ອງອາອາຍ ໄປລຸຍໂຄນລຸຍຕົມເນາະ ເຫັນແຕ່ພາບນິ່ງມາ ຢູ່ໃນໂຄນຢູ່ໃນຕົມ ເປັນພາບນິ່ງຖ່າຍມາ ມີຄຸແລ້ວກໍມີປາເນາະ. ແຕ່ວ່າຄລິບວິດີໂອນີ້ໄດ້ຖືກຖ່າຍຈາກຢູ່ເຮືອນຢູ່ຊານແລ້ວ ຈາກຍ່າ ບໍ່ຮູ້ວ່າຍ່າຄົນໃດເປັນຄົນຖ່າຍ. ຍ່າກໍມີຄວາມພູມໃຈຫຼາຍ ທີ່ນ້ອງອາອາຍມີຄວາມສາມາດແບບນີ້. ອາຍຸ 12 ປີ ຂຶ້ນເວທີກໍບໍ່ຮູ້ຈັກຕື່ນ ຫ້າວດອງໆ ຮ້ອງເພງເລື່ອນໄຫຼ ຟ້ອນກໍເປັນ ສະແດງຕະຫຼົກກໍໄດ້. ຊ້ຳບໍ່ໜຳນະ ພວກເຈົ້າວ່າບໍ່ ຕັ້ງແຕ່ຂ້ອຍເກີດມາ ເຄີຍໄດ້ຍິນແຕ່ວ່າສິນລະປິນໂດ່ງ ສິນລະປິນດັງ ເຖິງວ່າຈະໂດ່ງຈະດັງ ແຕ່ກໍຍັງຕິດດິນ ແຕ່ບໍ່ມີຜູ້ໃດຕິດດິນຄືນ້ອງອາອາຍ. ແມ່ນຢູ່ ຄົນອື່ນອາດຈະສ້າງພາບ ແລ່ນໄປທົ່ງໄຮ່ທົ່ງນາ ຈັບສຽມໄປກົນກະປູ ສັບຈອກໆ ສອງສາມບາດ ຈັບເຟືອງໄປຍັດໃສ່ປາກຄວາຍ ແລ້ວກໍຂຶ້ນມາຖ່າຍຮູບຖ່າຍຄລິບ. ແຕ່ນ້ອງອາອາຍນີ້ລຸຍຕົມລຸຍໂຄນ ຈົນວ່າໄດ້ປາ. ປາກໍບໍ່ແມ່ນປາທີ່ມັນມີບໍ່ລ້ຽງປາ ບໍ່ແມ່ນວ່າໜອງປາ ເປັນປາທີ່ຢູ່ທຳມະຊາດ. ຖ້າໃຜບໍ່ຊ່າງຊອກ ມັນກໍບໍ່ໄປເຈີໝ່ອງທີ່ປາໂຫ້ງ ປາຢູ່ ປາຄ້ອນ. ເພາະສະນັ້ນແລ້ວ ຂ້ອຍຄິດວ່ານ້ອງອາອາຍບໍ່ທຳມະດາອີ່ຫຼີ. ກໍດ້ວຍຄວາມວ່າຫຍັງ? ດ້ວຍຄວາມວ່ານ້ອງອາອາຍເປັນຄົນທີ່ທຸກຍາກລຳບາກແສນເຂັນມາກ່ອນເນາະ ເປັນຄົນທີ່ສູ້ຊົນ. ເອົາລະ ຕອນສະໄໝເພິ່ນຍັງບໍ່ທັນມາຢູ່ວົງໝໍລຳນີ້ ຍ່າກໍເຄີຍພາຊອກພາຢູ່ພາກິນແນວນີ້ ເພິ່ນກໍເລີຍຈື່ເລີຍຈຳເນາະ. ເຂົາເອີ້ນວ່າຄວາມທຸກມັນມາປະທັງຊີວິດ ເຮັດໃຫ້ສະໝອງຂອງຄົນເຮົາຈື່ຈຳ ແລ້ວກໍມີວັດທະນາການພັດທະນາຕົນເອງຢ່າງວ່ອງໄວເກີນອາຍຸ ມັນຈຶ່ງເປັນຜົນດີຕໍ່ນ້ອງອາອາຍໃນທຸກວັນນີ້ເນາະ ທ່ານຜູ້ຊົມເນາະ. ພວກເຈົ້າວ່າ ຖ້າພວກເຈົ້າມີຫຼານອາຍຸສ່ຳນີ້ ແລ້ວຫຼານສາມາດໄປຫາປາມາໃຫ້ເຮົາໄດ້ສ່ຳນີ້ນະ ຕາມທີ່ຂ້ອຍເບິ່ງປານີ້ ບໍ່ຕ່ຳກວ່າໂລໃດ໋ ບໍ່ຕ່ຳກວ່າໂລໃດ໋ ທ່ານຜູ້ຊົມ. ແລ້ວພວກເຈົ້າຈະມີຄວາມຮູ້ສຶກຈັ່ງໃດ? ພວກເຈົ້າຈະດີໃຈບໍ່? ສຳລັບຂ້ອຍດີໃຈແຫຼະ ຫຼານເຮົາອາຍຸສ່ຳນີ້ນະ ມັນສາມາດໄປຊອກຢູ່ຫາກິນໄດ້ປາມາສ່ຳນີ້ໃຫ້ເຮົານະ ພໍກຸ້ມຢູ່ກຸ້ມແລງ ຄັນກິນສອງຄົນນີ້ກໍກຸ້ມສອງຄາບພຸ້ນແຫຼະ. ມັນບໍ່ແມ່ນເລື່ອງທຳມະດາ ທ່ານຜູ້ຊົມເນາະ ເປັນເລື່ອງທີ່ໜ້າພູມໃຈ ແລະ ໜ້າຍົກຍ້ອງ ແລະ ຂ້ອຍຈຶ່ງຢາກເຮັດຄລິບນີ້ມາ ເພື່ອຢາກໃຫ້ທຸກຄົນແຊໄປ ແຊເອົາໄປໃຫ້ລູກໃຫ້ຫຼານເບິ່ງ. ຄັນລູກຫຼານຂີ້ດື້ ລູກຫຼານບໍ່ຟັງຄວາມ ແຊໄປ ເບິ່ງແມ້ ອາອາຍນະ ອາຍຸພຽງສ່ຳນີ້ນະ ຮ້ອງເພງກໍໄດ້ ເຕັ້ນກໍເປັນ ຟ້ອນກໍເປັນ ຊ່າງຊອກຢູ່ຫາກິນຕື່ມ ຫາປູຫາປາກໍໄດ້ ຫາເງິນມາລ້ຽງຍ່າ. ສາມາດເອົາໂຕນີ້ໄປປຽບທຽບໃຫ້ລູກໃຫ້ເຕົ້າໃຫ້ຫຼານໄດ້ ໃຫ້ເຂົາມີຈິດມີໃຈ ຢາກຈະສູ້ການສູ້ງານ ຢາກຊ່ວຍເຫຼືອພໍ່ ຢາກຊ່ວຍເຫຼືອແມ່. ເປັນເລື່ອງລາວດີໆ ຈຶ່ງນຳມາສະເໜີໃຫ້ທ່ານຜູ້ຟັງ ໃຫ້ FC ນ້ອງອາອາຍ ແລະກໍ FC ສຽງວິຫົກ ໄດ້ຮັບໄດ້ຮູ້ພຽງສ່ຳນີ້ ວ່າລູກຂອງພໍ່ໆແມ່ໆ ມີຄວາມເກັ່ງກ້າສາມາດ ມີຄວາມສະຫຼາດຫຼັກແຫຼມເນາະ ທ່ານຜູ້ຊົມເນາະ. ຄລິບນີ້ກໍຝາກຝັງໄວ້ສ່ຳນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.